ສີ່ ຫ້າ. ແຕ່ວ່າມັນບໍ່ດີ ເຮົາກໍຈຳເປັນຕ້ອງໄດ້ເຂົ້າເມືອງອີກ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະໃຜທີ່ມາເບິ່ງມາຊົມຄລິບບ່າວຍືງເນາະ, ບ່າວຍືງກະຂໍອວຍພອນໃຫ້ສຸຂະພາບແຂງແຮງເນາະ, ແລ້ວກະໃຫ້ລ່ຳໃຫ້ລວຍເນາະ. ແລ້ວກະສຳລັບມື້ນີ້ແມ່ນບ່າວຍືງຊິເຂົ້າໄຮ່ເກົ່າ ແລ້ວກະມາເກັບພືດຜັກເນາະ ເພື່ອເອົາມາເຮັດອາຫານທ່ຽງເນາະ. ສ່ວນລູກເມຍແມ່ນຍັງຢູ່ບ້ານເນາະ, ກໍຄືນ້ອງແພງກັບນ້ອງພອຍນີ້ເຈັບເນາະ, ເຈັບທ້ອງ ຫຼືວ່າທ້ອງເສຍ ທ້ອງຂີ້ຮາກນັ້ນແຫຼະ. ສອງສາມມື້ທີ່ແລ້ວນີ້ ນ້ອງພອຍກັບນ້ອງແພງເຈັບ, ແຕ່ວ່ານ້ອງພອຍຍັງແຄ່ໜ້ອຍໜຶ່ງ, ນ້ອງແພງຫັ້ນເຈັບແຮງເນາະ. ແຕ່ວ່າເຮົາກໍບໍ່ມີໂອກາດຊິໄດ້ໄປໂຮງໝໍເນາະ. ບັນຫາກໍຄືເຮົາຢ້ານນີ້ ໄປກໍຢ້ານໝໍບໍ່ສົ່ງນ້ຳເກືອໃຫ້ເນາະ. ເພາະວ່າປີຜ່ານມານີ້ເຮົາເຄີຍເອົານ້ອງແພງຫັ້ນໄປໂຮງໝໍ ເຂົາກະບໍ່ໃຫ້ສົ່ງ, ເຂົາວ່າສຽບແທງເສັ້ນເລືອດ ຫຼືວ່າເສັ້ນອີ່ຫຍັງຍາກ ເຂົາວ່າເດັກນ້ອຍນີ້. ເພາະວ່ານ້ອງແພງນີ້ນ້ອຍ ເຂົາວ່າ. ແຕ່ວ່ານ້ອງພອຍກະໃຫຍ່ກວ່ານ້ອງແພງ, ຊ່ວງເຮົາໄປຢູ່ສຸກສາລາຫັ້ນ ເຂົາຍັງບໍ່ໃຫ້ສັກເນາະ, ເຂົາວ່າບໍ່ແມ່ນບໍ່ໃຫ້ສັກ ເຂົາວ່າແທງມັນຍາກນະ, ແທງເສັ້ນປະສາດມັນຍາກ. ເພາະສະນັ້ນກໍເລີຍນ້ອງແພງຫັ້ນກໍບໍ່ໄດ້ເອົາໄປ ຢ້ານເຂົາບໍ່ໃຫ້ສັກ ກໍເສຍເວລາ ຫຼືວ່າເສຍນ້ຳມູກນ້ຳມັນນີ້ແຫຼະ ປະມານນັ້ນແຫຼະ. ເຮົາກໍເລີຍບໍ່ໄປ, ມີແຕ່ເຮົາຈະເບິ່ງສະຖານະການກ່ອນເນາະ, ຖ້າວ່າມັນໜັກອີ່ຫຼີເນາະ ຮ້າຍອີ່ຫຼີ ເຮົາກໍຈຳເປັນຕ້ອງໄດ້ໄປຄືເກົ່າເນາະ. ແລ້ວກໍຊັ້ນມື້ນີ້ເຮົາກໍຊິມາເກັບສາລີ ເກັບພືດຜັກ ແລ້ວຈຶ່ງກັບມາບ້ານ ມາເຮັດກິນເຮັດຢາກຢູ່ບ້ານເຮືອນຕາມເດີມຕາມເຄີຍເນາະ. ເອົ້າ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ທາງນີ້ໄປພຸ້ນແຫຼະ, ເຮົາຫາເບິ່ງສາລີກ່ອນພີ່ນ້ອງເນາະ. ເຮົາຈະເກັບເອົາສ່ຳເຮົາເອົາໄປປີ້ງກິນພີ່ນ້ອງເນາະ ສາລີ. ນີ້ ຫາເບິ່ງຕົ້ນຊິໝາກໃຫຍ່ໆແດ່. ນີ້ ເກັບຜັກກູດພີ່ນ້ອງນີ້. ລົກຜັກກາດພີ່ນ້ອງເນາະ. ເອົາຕົ້ນຊິໃຫຍ່ໆເລີຍມາລົກເນາະ, ຕົ້ນນ້ອຍໆນີ້ປະໃຫ້ມັນປົ່ງອີກ. ເກັບຍອດບວບພີ່ນ້ອງ. ເກັບມະເຂືອ. ຕອນນີ້ກະຮຽບຮ້ອຍເນາະ ເກັບພືດຜັກ. ມື້ນີ້ກະບໍ່ໄດ້ມາລົງເຮັດຫຍັງ ມີແຕ່ເຮົາຈະລົງເກັບຜັກ ເຮົາບໍ່ໄດ້ມາເສຍຫຍ້າເສຍຫຍັງເນາະ. ເກັບຜັກແລ້ວກະເອົາມາເຮັດກິນເຮັດຢາກຢູ່ບ້ານເນາະ. ກໍຫຼາຍເຕີບແຫຼະຜັກນີ້ພີ່ນ້ອງເນາະ ຜັກເຮົາເກັບ. ມີແຕ່ເຮົາຊິກຽມກັບບ້ານເລີຍເນາະ ເພາະວ່າເຮົາໄປໄກກະບໍ່ໄດ້ຊ່ວງນີ້ນີ້ ເພາະວ່າລູກທັງສອງຄົນ ລູກສາວທັງສອງຄົນນີ້ ຊ່ວງນີ້ເຈັບ ເຮົາກະເຂົ້າປ່າປະມານຄາບເຊົ້າ ເຮົາກະກັບເນາະ ເຮົາຈະບໍ່ໄດ້ໄປເບິດມື້ເນາະ. ເອົາ ແຕ່ເຮົາຊິກຽມກັບບ້ານເລີຍພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານ ອັນນີ້ຊິເອົາຜັກຂອງເຮົານີ້ມາເຮັດອາຫານການກິນ. ສຽງດັງຫັ້ນແມ່ນທາງເຮືອນນີ້ເຂົາເຈົ້າຕີພ້າຕີມີດ ໄດ້ມີສຽງລົບກວນ. ໝາກສາລີນີ້ ນີ້ມັນຜັກກາດ ຈະເອົາໄປທຳຄວາມສະອາດກ່ອນເນາະ. ສ່ຳນີ້ແຫຼະ ເອົາມາຈີ່ເນາະ ນີ້ ຈະໄດ້ໜ່ວຍງາມໆ. ຕອນນີ້ກະລຽບຮ້ອຍເນາະ ເຮົາໄປທຳຄວາມສະອາດຜັກຂອງເຮົາ ຄືເຮົາຊິເອົາຜັກຊຸມນີ້ແຫຼະມາແກງໃສ່ ເອົາແກງໃສ່ຊີ້ນແຫ້ງພີ່ນ້ອງ. ນີ້ ມີຊີ້ນແຫ້ງໝູ ຊີ້ນແຫ້ງຄວາຍເນາະ ຊິເອົາຈັກສີ່ຫ້າເສັ້ນເນາະ ເອົາມາແກງ. ປະມານນີ້ແຫຼະ ເອົາມາແກງເນາະ. ຕົວນີ້ເຮົາກະເອົາໄວ້ປະຢັດການກິນພີ່ນ້ອງເນາະ. ພິກ ກະທຽມ ໝາກແຄນ. ໃສ່ຫົວສີໄຄ. ໃສ່ຫອມແດງ. ໃສ່ຜົງນົວ ໃສ່ເກືອ ໃສ່ນ້ຳປາ ແລ້ວກະໃສ່ຊີ້ນແຫ້ງຂອງເຮົາເລີຍ. ຊອຍຜັກ. ນ້ອງພອຍນີ້ແຄ່ແນ່ພີ່ນ້ອງ ແຕ່ນ້ອງແພງຫັ້ນຍັງໄຫ້ຢູ່ເລີຍ ເຈັບທ້ອງຕະຫຼອດ. ເຮົາຈະໃສ່ເລີຍຜັກຂອງເຮົາ. ໃສ່ຜັກກູດນຳຫຼັງ ຜັກກູດນີ້ສຸກງ່າຍ ໃສ່ນຳຫຼັງ. ຊອຍຫອມບົວ. ສຸດທ້າຍນີ້ເຮົາຈະໃສ່ຫອມບົວ. ໃສ່ນ້ຳບາດນີ້ ລຽບຮ້ອຍ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງຊີ້ນແຫ້ງໃສ່ຜັກກາດ ຜັກກູດເນາະ. ອັນນີ້ແມ່ນເຂົ້າປຽກ ສຳລັບອາຫານທ່ຽງຂອງເຮົານີ້ເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ນ້ອງພອຍນີ້ອອກໄປຫຼິ້ນແລ້ວບາງທີ. ນ້ອງແພງນີ້ແມ່ນແມ່ເຈ້ຍ ເປັນໄຂ້ນຳ ແລ້ວກະເຈັບທ້ອງນຳ. ເຂົ້າປຽກ. ຕອນນີ້ກະເມຍກຳລັງນັ່ງເຝົ້ານ້ອງແພງນອນ. ຊ່ວງຫວ່າງກີ້ນີ້ນ້ອງແພງໄຫ້ເອົາແທ້ເອົາວ່າ, ອັນນີ້ກະກຳລັງນອນຫຼັບ. ພີ່ນ້ອງເບິ່ງ ນ້ອງແພງນີ້ໜ້າຕານີ້ຜອມແຮງເລີຍ. ເພາະວ່າເຈັບທ້ອງນີ້ແມ່ນ 2 ຄືນ 3 ວັນ ຈົນຈ່ອຍແຮງ. ແລ້ວເຮົາກະຊິລໍຖ້າເບິ່ງອາການຕໍ່ໄປເນາະ. ຖ້າວ່າມັນຮ້າຍແຮງອີກ ຫຼືວ່າມັນບໍ່ດີ ເຮົາກະຈຳເປັນຕ້ອງໄດ້ເຂົ້າເມືອງອີກເນາະ. ເພາະວ່າເບິ່ງສະພາບດິນຟ້າອາກາດດຽວນີ້ກະຄ່ອນຂ້າງຈະລຳບາກພີ່ນ້ອງ. ຝົນຕົກ ມື້ວານມື້ຊືນນີ້ກະຕົກນະ ມື້ນີ້ກະຕົກອີກນະ ກະເລີຍເຮັດໃຫ້ເອົາໄປມາກະຄ່ອນຂ້າງລຳບາກ.